ສະບາຍດີທຸກຄົນ, ໄປກັບຝົນມື້ນີ້ຈະພາທຸກຄົນມາທ່ຽວຊົມອະນຸສອນສະຖານປະທານສຸພານຸວົງ ທີ່ບ້ານໂພນສະອາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເພື່ອຈາລຶກເຖິງຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານສຸພານຸວົງ ໃຫ້ຍືນຍົງຄຽງຄູ່ຊາດລາວຕະຫຼອດໄປ. ກົມການເມືອງສູນກາງພັກ ມີມະຕິຕົກລົງເລກທີ 196/ກມສພ ລົງວັນທີ 19 ເມສາ 2005 ວ່າດ້ວຍການສ້າງ ແລະ ອະນຸລັກຮັກສາເຂດອະນຸສອນສະຖານປະທານສຸພານຸວົງ ໃຫ້ກາຍເປັນໜຶ່ງໃນບັນດາສະຖານທີ່ທ່ອງທ່ຽວທາງປະຫວັດສາດ, ວັດທະນະທຳ, ຈາລຶກຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງຜູ້ນຳປະຕິວັດທີ່ເຄົາລົບຮັກ, ກາຍເປັນສະຖາບັນການສຶກສາອົບຮົມໃຫ້ອະນຸຊົນຄົນຮຸ່ນສືບທອດ, ສຶກສາຄົ້ນຄວ້າ, ຮ່ຳຮຽນເອົາແບບຢ່າງ, ຄຸນສົມບັດສິນທຳປະຕິວັດທີ່ລ້ຳເລີດ, ແບບແຜນວິຖີຊີວິດທີ່ລຽບງ່າຍ, ປອດໃສສະອາດ, ແບບແຜນວິທີເຮັດວຽກທີ່ວິທະຍາສາດ ແລະ ແບບແຜນຊີ້ນຳນຳພາທີ່ສະຫຼາດສ່ອງໃສຂອງປະທານສຸພານຸວົງ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ເຂດອະນຸສອນສະຖານປະທານສຸພານຸວົງແຫ່ງນີ້ມີຊື່ເອີ້ນເປັນທາງການວ່າ ອະນຸສອນສະຖານປະທານສຸພານຸວົງ ບ້ານໂພນສະອາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເປີດປະຕູບໍລິການຕ້ອນຮັບແຂກພາຍໃນ ແລະ ຕ່າງປະເທດຢ່າງເປັນທາງການໃນວັນທີ 30 ພະຈິກ 2005. ລະບົບການຈັດວາງສະແດງປະກອບດ້ວຍສອງລະບົບດັ່ງນີ້: ໜຶ່ງ, ລະບົບການຈັດວາງສະແດງຕາມຫຼັກການພິພິທະພັນ. ອາຄານຊັ້ນທີ 1 ວາງສະແດງຮູບພາບຊີວິດ ແລະ ການເຄື່ອນໄຫວພາລະກິດປະຕິວັດຂອງປະທານສຸພານຸວົງ ແຕ່ປີ 1909 ຫາ 1995. ສອງ, ລະບົບການຈັດວາງສະແດງຕາມຫຼັກການອະນຸສອນສະຖານ, ຈັດວາງສະແດງຕາມໄລຍະປະທານສຸພານຸວົງເຄື່ອນໄຫວດຳລົງຊີວິດ ແລະ ເຮັດວຽກປະຈຳວັນຢູ່ສະຖານທີ່ແຫ່ງນີ້. ອາຄານຊັ້ນທີ 2 ເປີດວາງສະແດງຈຳນວນຫ້າຫ້ອງ, ຫ້ອງຮັບແຂກ, ຫ້ອງຫັດກາຍບໍລິຫານ, ຫ້ອງເຮັດວຽກປະຈຳວັນຂອງປະທານສຸພານຸວົງ, ຫ້ອງຕິດຕາມສຸຂະພາບ ແລະ ເຮັດວຽກຂອງທ່ານນາງ ວຽງຄຳ ສຸພານຸວົງ ແລະ ຫ້ອງນອນພັກຜ່ອນ. ແລະ ນີ້ກໍຄືພາບອາຄານຊັ້ນທີ 1 ທີ່ໄດ້ຈັດວາງສະແດງຮູບພາບຊີວິດ ແລະ ການເຄື່ອນໄຫວພາລະກິດປະຕິວັດຂອງປະທານສຸພານຸວົງ. ສ່ວນວ່າຊັ້ນທີ 2 ນັ້ນ ຢາກໃຫ້ທຸກຄົນໄດ້ມາສຳຜັດ, ໄດ້ມາເບິ່ງຕົວຈິງ. ຖ້າໃຜໄດ້ມາແລ້ວມີຄວາມຮູ້ສຶກເຊື່ອມຊຶມແນວໃດ ສາມາດບອກກັນໄດ້ເດີທຸກຄົນ. ສຳລັບມື້ນີ້ຕ້ອງຂໍຂອບໃຈທຸກຄົນທີ່ໃຫ້ການຕິດຕາມຮັບຊົມ. ຝາກຕິດຕາມ, ຝາກກົດໄລກົດແຊໃຫ້ເພຈນ້ອຍໆເພຈນີ້ແດ່ເດີ. ຂອບໃຈ. ສະຫວັດດີ, ຂ້າພະເຈົ້າຂໍອະນຸຍາດແນະນຳຕົນເອງ. ຂ້າພະເຈົ້າຊື່ ກີບສະຫວັນ ແກ້ວບົວທີ ເປັນພະນັກງານນຳທ່ຽວຢູ່ທີ່ອະນຸສອນສະຖານປະທານສຸພານຸວົງເນາະ. ມີຄວາມຍິນດີທີ່ວ່າໄດ້ຕ້ອນຮັບບັນດາທ່ານທີ່ວ່າໄດ້ເສຍສະຫຼະເວລາອັນມີຄຸນຄ່າເຂົ້າມາຢ້ຽມຊົມສະຖານທີ່ແຫ່ງນີ້ ແລະ ໃນການວາງສະແດງຂອງພວກເຮົາ, ພວກເຮົາຈະຈັດອອກຢູ່ສອງຊັ້ນດ້ວຍກັນ ຄືຊັ້ນລຸ່ມ ພວກເຮົາໄດ້ຈັດວາງສະແດງກ່ຽວກັບຮູບພາບການເຄື່ອນໄຫວຂອງປະທານສຸພານຸວົງ ຕັ້ງແຕ່ຊີວິດເຍົາໄວຈົນກ້າວເຂົ້າເຖິງການເຮັດການປະຕິວັດ ແລະ ສຳລັບຊັ້ນສອງ ພວກເຮົາຍັງຄົງຮັກສາເປັນອະນຸສອນສະຖານ ເຊິ່ງເປັນບ່ອນຢູ່ອາໄສຂອງປະທານສຸພານຸວົງ ເຊິ່ງມີທັງຫ້ອງນອນ ແລະ ຫ້ອງເຮັດວຽກຂອງປະທານເນາະ. ໃນການທ່ຽວຊົມຂອງພວກເຮົາ, ບັນດາທ່ານ ຊັ້ນໜຶ່ງ ບັນດາທ່ານສາມາດຖ່າຍຮູບຖ່າຍວິດີໂອໄດ້, ແຕ່ວ່າສຳລັບຊັ້ນສອງ ຕ້ອງຂໍໂທດນຳບັນດາທ່ານເນາະ, ຫ້າມບັນດາທ່ານຖ່າຍຮູບຖ່າຍວິດີໂອ ແລະ ຫ້າມຈັບຕ້ອງວັດຖຸພັນຢູ່ທາງຊັ້ນສອງເນາະ. ສະນັ້ນ ຂ້າພະເຈົ້າຂໍເຊີນບັນດາທ່ານທາງໜ້ານີ້ເຈົ້າ. ເຈົ້າ, ຂ້າພະເຈົ້າຂໍອະນຸຍາດນຳພາບັນດາທ່ານທ່ຽວຊົມກ່ຽວກັບຊີວິດ ແລະ ພາລະກິດຂອງປະທານສຸພານຸວົງເຈົ້າ. ປະທານສຸພານຸວົງກຳເນີດໃນວັນທີ 13 ກໍລະກົດ ປີ 1909. ທ່ານກຳເນີດຢູ່ວັງບິດາ ສີສຸວັນນະຫໍຄຳ ຢູ່ທີ່ແຂວງຫຼວງພະບາງ. ປະທານສຸພານຸວົງເປັນໂອລົດອົງສຸດທ້າຍຂອງມະຫາອຸປະລາດບຸນຄົງ. ເຮົາໄດ້ຄັດເລືອກລັດຖະບານລາວຕໍ່ຕ້ານຈຳນວນຫ້າທ່ານ. ປະທານສຸພານຸວົງໄດ້ຮັບຕຳແໜ່ງເປັນປະທານ. ກ້າວມາເຖິງປີ 1951 ປະທານສຸພານຸວົງໄດ້ເຂົ້າຮ່ວມກອງປະຊຸມ ເຊິ່ງມີສາມປະເທດ ລາວ, ຫວຽດນາມ ແລະ ກຳປູເຈຍ. ໃນກອງປະຊຸມດັ່ງກ່າວ ໃນຫົວຂໍ້ສະໝັກໃຈສະເໝີພາບ. ຢ່າລືມມາສຳຜັດດ້ວຍຕົນເອງເດີ. ຕາມນີ້ເລີຍທຸກຄົນ.